ໂອເຄ ມາເລີ່ມເຂົ້າສູ່ບົດຮຽນກັນເລີຍນະທຸກຄົນເນາະ. ກໍຄືຄອດໂຕນີ້ແມ່ນຈະເປັນຄອດອອນລາຍເດີ ສອນຟຣີເນາະ ຈຸດເຂົ້າອໍເດີ ສຳລັບຄົນໃດເນາະ ທີ່ວ່າເປັນມືໃໝ່ຍັງຫາຈຸດເຂົ້າອໍເດີບໍ່ໄດ້ເນາະ ແນະນຳເລີຍ. ແລ້ວກະຈະມີເປັນເທັກນິກຄູ່ເນາະທຸກຄົນເນາະ ທີ່ສາມາດນຳໃຊ້ໄດ້ຈິງໃນຕະຫຼາດເນາະທຸກຄົນເນາະ. ສຳລັບໃນມື້ນີ້ ກໍຄືຊື່ຂອງອິນດິເຄເຕີເນາະທຸກຄົນເນາະ ໂຕນີ້ແມ່ນຈະເປັນຊື່ຂອງອິນດິເຄເຕີທີ່ວ່າຂ້ອຍນຳໃຊ້ຢູ່ໃນປັດຈຸບັນນີ້ເນາະທຸກຄົນເນາະ ສາມາດໄປພິມຄົ້ນຫາໄດ້ຢູ່ໃນ TradingView ເນາະທຸກຄົນເນາະ. ລະສຳລັບວິທີການນຳໃຊ້ເນາະ ທີ່ວ່າມີອັດຕາຊະນະທີ່ວ່າສູງພໍສົມຄວນເນາະທຸກຄົນເນາະ ເພາະວ່າປັດຈຸບັນກະຂ້ອຍກະໃຊ້ກ່ຽວກັບເທັກນິກໂຕນີ້ເນາະ. ສຳລັບໂຊນສີຂຽວເນາະ ໃຫ້ເຮົາລໍຖ້າຈັງຫວະທີ່ມັນມີສັນຍານເຂົ້າມາແລ້ວ ເຮົາຈະຫາຈັງຫວະເຂົ້າຊື້ເນາະທຸກຄົນເນາະ. ໂຊນສີຂຽວຄືຈະເປັນເທຣນຂາຂຶ້ນເນາະ. ກໍລະນີເນາະ ຖ້າຫາກວ່າຕະຫຼາດເນາະເປັນເທຣນຂາຂຶ້ນແບບນີ້ເນາະທຸກຄົນເນາະ ແມ່ນມັນມີສັນຍານເຂົ້າມາແບບນີ້ ເຮົາສາມາດຫາຈັງຫວະເຂົ້າຊື້ໄດ້ເນາະທຸກຄົນເນາະ ຖືວ່າມີອັດຕາຊະນະສູງ ຖືວ່າມັນຈະບົ່ງບອກເຖິງວ່າຕະຫຼາດໃນຈຸດນີ້ມີໂອກາດທີ່ວ່າຈະເປັນເທຣນຂາຂຶ້ນແບບຍາວໆເນາະທຸກຄົນເນາະ. ແຕ່ທຸກຄົນເຫັນເສັ້ນນ້ອຍໆນີ້ບໍ່? ນີ້ມັນຈະມີເສັ້ນນ້ອຍໆ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງເນາະ ກ່ອນທີ່ວ່າມັນຈະເປັນເທຣນຂາຂຶ້ນ ມັນຈະມີສັນຍານເຂົ້າມາບອກເນາະທຸກຄົນເນາະ ສຳລັບອິນດິເຄເຕີໂຕນີ້ເນາະ. ແລ້ວເທຣນຂາລົງເດ? ສຳລັບໂຊນສີແດງເນາະ ຄືກັນເລີຍ ຄ້າຍຄືກັນ ໃຫ້ເຮົາລໍຖ້າຈົນກວ່າຈະມີສັນຍານເຂົ້າມາກ່ອນ ແລ້ວຈຶ່ງຄ່ອຍຫາຈັງຫວະຂາຍເນາະທຸກຄົນເນາະ. ນີ້ຄືເຮົາຈະລໍຖ້າເນາະ ຈົນກວ່າຈະມີສັນຍານສີແດງສອງເສັ້ນນີ້ເນາະທຸກຄົນເນາະ ເຂົ້າມາແລ້ວເຮົາຈະຫາຈັງຫວະຂາຍ ຄືງ່າຍໆເນາະທຸກຄົນເນາະ ບໍ່ຍາກເນາະ. ຄ້າຍຄືກັນເລີຍ. ລະຖ້າຫາກວ່າເຮົາຈະໃຊ້ແຕ່ໂຕນັ້ນ ມັນກະອາດຈະບໍ່ຄ່ອຍເວີກປານໃດ ເພາະວ່າອັດຕາຊະນະບໍ່ຄ່ອຍສູງ. ແລ້ວເຮົາຈະມາໃຊ້ຄູ່ກັບອິນດິເຄເຕີ RSI ເນາະ ທີ່ວ່າຂ້ອຍມັກໃຊ້ເປັນປະຈຳເລີຍ. ຖ້າຫາກວ່າເຮົາມາໃຊ້ຄວບຄູ່ກັນແລ້ວ ອັດຕາຊະນະມັນສູງເຖິງ 80% ເລີຍທຸກຄົນ. ແຕ່ວ່າເຮົາຕ້ອງຫາຈັງຫວະເຂົ້າໃຫ້ຖືກເນາະ ແລະຕ້ອງເຂົ້າຕາມແຜນທີ່ວ່າເຮົາໄດ້ວາງໄວ້ ເຮົາເຖິງຈະມີກຳໄລ ອັດຕາຊະນະມັນເຖິງຈະສູງເນາະທຸກຄົນເນາະ. ບໍ່ແມ່ນວ່າຈະເຂົ້າໄປມົ້ວຊົ່ວເນາະ. ໃຫ້ແຕ່ລະຄົນເນາະ ພິມຄົ້ນຫາເນາະທຸກຄົນເນາະ RSI ເນາະ ພິມຄົ້ນຫາຢູ່ໃນ TradingView ເນາະ ເພີ່ມມາສອງອັນ. ໂອເຄ ແລ້ວກະວິທີການນຳໃຊ້ເສັ້ນ RSI ໃຫ້ແຕ່ລະຄົນສັງເກດ ໂຕມັນຈະມີເປັນເສັ້ນທີໜຶ່ງເນາະ ເສັ້ນນ້ອຍໆ ເສັ້ນທີສອງ ນີ້ ເສັ້ນທີສາມ ມັນຈະມີເປັນເສັ້ນນ້ອຍໆ ແຕ່ລະຄົນເຫັນບໍ່? ນີ້ ມັນຈະມີເປັນເສັ້ນທີໜຶ່ງ ເສັ້ນທີສອງ ເສັ້ນທີສາມ ມັນຈະມີເປັນເສັ້ນນ້ອຍໆ ເຫັນບໍ່? ນີ້ ມັນຈະມີຢູ່ສາມເສັ້ນເນາະທຸກຄົນເນາະ. ເວລາທີ່ກາຟເນາະ ມັນວິ່ງທະລຸຂຶ້ນໄປ ສະແດງວ່າມັນບົ່ງບອກເຖິງວ່າໃນອະນາຄົດຕະຫຼາດມີໂອກາດທີ່ວ່າຈະກັບໂຕລົງມາຍາວເນາະທຸກຄົນເນາະ. ຖ້າຫາກວ່າມັນທະລຸໂຊນເທິງຂຶ້ນໄປເນາະ ສະແດງວ່າມັນທະລຸແນວຕ້ານຂຶ້ນໄປ ແລ້ວໃນອະນາຄົດມີໂອກາດທີ່ວ່າຈະລົງມາ. ແລ້ວເຮົາຈະຮູ້ໄດ້ຈັ່ງໃດວ່າມັນຊິລົງມາຕອນໃດເນາະທຸກຄົນເນາະ? ກໍຄືໃຫ້ແຕ່ລະຄົນເນາະ ໃຊ້ຄູ່ກັບເທັກນິກໂຕນີ້ເລີຍນີ້. ໂອເຄ ໃຫ້ແຕ່ລະຄົນໃຊ້ຄູ່ກັບເທັກນິກໂຕນີ້ເນາະທຸກຄົນເນາະ. ດຽວຊິເອົານ້ອຍໆ ຢ້ານແຕ່ລະຄົນບໍ່ເຫັນເນາະ. ເຫັນຈໍບໍ່? ໃຜບໍ່ເຫັນຈໍກໍບອກເດີ. ແລ້ວກະນີ້ເນາະທຸກຄົນເນາະ ນີ້ ຖ້າກໍລະນີແບບນີ້ ຖ້າຫາກວ່າມັນທະລຸຢູ່ເບື້ອງລຸ່ມເນາະ ແຕ່ລະຄົນເຫັນບໍ່? ຢູ່ເບື້ອງລຸ່ມນີ້ ເຫັນບໍ່? ຢູ່ລຸ່ມນີ້ ຖ້າຫາກວ່າມັນທະລຸຈຸດນີ້ເນາະ ມັນທະລຸໂຕເສັ້ນນ້ອຍໆລົງມາແບບນີ້ເນາະທຸກຄົນເນາະ ເຮົາສາມາດຫາຈັງຫວະຊື້ໄດ້ເນາະທຸກຄົນເນາະ. ແຕ່ເຮົາຕ້ອງລໍຖ້າຈົນກວ່າຈະມີສັນຍານເສັ້ນສີຂຽວເຂົ້າມາແບບນີ້ກ່ອນ ເຮົາເຖິງຈະສາມາດກົດຊື້ໄດ້ເນາະ. ຖ້າຫາກວ່າມັນທະລຸປຸບ ແຕ່ມັນບໍ່ມີສັນຍານເສັ້ນສີຂຽວມາແບບນີ້ ເຮົາກໍບໍ່ຟ້າວຊື້. ເຮົາຕ້ອງລໍຖ້າຈົນກວ່າຈະມີສັນຍານເຂົ້າມາກ່ອນ ເຮົາເຖິງຈະສາມາດຊື້ໄດ້ເນາະທຸກຄົນເນາະ. ຖ້າຫາກວ່າສັນຍານມັນເຂົ້າມາ ແຕ່ເສັ້ນ RSI ເນາະ ມັນຍັງບໍ່ທັນທະລຸລົງລຸ່ມເນາະ ສັນຍານມັນມີສັນຍານມາວ່າເຮົາສາມາດບາຍຈຸດນີ້ໄດ້ ແຕ່ວ່າເສັ້ນ RSI ມັນບໍ່ທັນທະລຸລົງລຸ່ມ ແມ່ນເຮົາຈະຍັງບໍ່ທັນອອກອໍເດີ. ເຮົາຕ້ອງລໍຈົນກວ່າສັນຍານສອງອັນນີ້ມັນມາເຂົ້າປຽບຕາມແຜນຂອງເຮົາ ແລ້ວເຮົາຈຶ່ງຄ່ອຍອອກອໍເດີ. ແລ້ວຕະຫຼາດມັນກໍຈະຂຶ້ນແບບຍາວໆແບບນີ້ໃຫ້ເຮົາເລີຍທຸກຄົນ. ຈາກທີ່ວ່າຂ້ອຍໄດ້ສັງເກດມາເນາະທຸກຄົນເນາະ ເຫັນບໍ່? ມັນຈະຂຶ້ນແບບຍາວໆເລີຍນີ້. ມັນມີສັນຍານເຂົ້າມາປຸບ ສອງອັນ ກົດບາຍເລີຍທຸກຄົນ. ດຽວຂ້ອຍຈະສອນ ດຽວຈະເຂົ້າໄປໃນ TradingView. ໂຊນຂາລົງເນາະທຸກຄົນເນາະ ໂຊນຂາລົງກະຄ້າຍຄືກັນເລີຍ ໂຊນຂາລົງ ເທຣນຂາລົງ ນີ້ ໂຊນສີແດງນີ້ແຫຼະ. ຖ້າຫາກວ່າເສັ້ນເນາະ ມັນທະລຸຂຶ້ນໄປແບບນີ້ເນາະທຸກຄົນເນາະ ນີ້ ຖ້າມັນທະລຸເສັ້ນໂຕທີໜຶ່ງ ເສັ້ນທາງເທິງເນາະ ມັນທະລຸຂຶ້ນໄປປຸບ ແມ່ນເຮົາສາມາດກົດເຊວລົງມາໄດ້ເນາະ. ແຕ່ວ່າເຮົາຕ້ອງລໍຖ້າຈົນກວ່າຈະມີສັນຍານສີແດງເຂົ້າມາແບບນີ້ກ່ອນ ເຮົາຈຶ່ງກົດເຊວໄດ້ເນາະ. ບໍ່ແມ່ນວ່າມັນທະລຸຂຶ້ນໄປປຸບ ແລ້ວເຮົາຈະເຊວເລີຍ ບໍ່ໄດ້. ເຮົາຕ້ອງລໍຈົນກວ່າຈະມີສັນຍານເຂົ້າມາກ່ອນ ເຮົາເຖິງຈະເຊວໄດ້. ແລ້ວກະຖ້າຫາກວ່າມັນມີສັນຍານມາ ແຕ່ວ່າເສັ້ນໂຕນີ້ມັນບໍ່ທະລຸ ເຮົາກະບໍ່ຟ້າວອອກອອເດີ. ຄືຢູ່ເບື້ອງຫຼັງນີ້ເຫັນບໍ່ ແຕ່ລະຄົນເຫັນບໍ່ ນີ້ ຄືຈຸດແຖວນີ້ເນາະ ມັນທະລຸຢູ່ເນາະທຸກຄົນເນາະ ມັນທະລຸຂຶ້ນໄປຢູ່ ແຕ່ວ່າມັນຍັງບໍ່ທັນມີສັນຍານເຊລມາເນາະ ມັນຍັງມີສັນຍານບາຍເຂົ້າມາຢູ່ ສະແດງວ່າເຮົາຈະລໍຖ້າຈົນກວ່າມັນຈະມີສັນຍານເຊລເຂົ້າມາກ່ອນ ເຫັນບໍ່? ເຮົາຈະລໍຖ້າຈົນກວ່າມັນຈະມີສັນຍານເຊລເຂົ້າມາ ເຮົາຈັ່ງຄ່ອຍກົດຂາຍ. ເຮົາກົດຂາຍປຸບ ແມ່ນຕະຫຼາດກໍເປັນເທຣນຂາລົງແບບຍາວໆເລີຍ ທຸກຄົນເຫັນບໍ່? ຂາຍຈົນກວ່າມັນຈະມີສັນຍານບາຍເຂົ້າມາ ແລ້ວເຮົາຈະຄ່ອຍປິດອອເດີກໍໄດ້ທຸກຄົນເນາະ. ເມື່ອກີ້ມີຄົນພິມຄອມເມັນເຂົ້າມາບໍ່? ໂຕນີ້ໃຊ້ກັບ BX Trade ບໍ່? ໂຕນີ້ບໍ່ແມ່ນເດີ ຈະໃຊ້ກັບ ໃຊ້ຢູ່ TradingView ເດີ ໃຊ້ຄູ່ກັບ MT5 ເນາະທຸກຄົນເນາະ ຈະໃຊ້ຄູ່ກັບ MT5. BX Trade ນີ້ບໍ່ຮູ້ວ່າມັນຈະສາມາດນຳໃຊ້ໄດ້ຫຼືບໍ່ ກໍລອງໄປຄົ້ນຫາຢູ່ໃນ TradingView ຂອງ BX Trade ເບິ່ງເນາະທຸກຄົນເນາະ. ແຕ່ວ່າກໍບໍ່ເຄີຍໃຊ້ຄືກັນຢູ່ໃນ BX Trade ສ່ວນຫຼາຍຈະໃຊ້ຢູ່ແຕ່ໃນ Forex ເນາະທຸກຄົນເນາະ ຢູ່ໃນ MT5 ເນາະ. ວິທີການກໍປະມານນີ້ເນາະທຸກຄົນເນາະ ສຳລັບວິທີການນຳໃຊ້. ມີຄົນໃດເນາະທີ່ວ່າບໍ່ເຂົ້າໃຈຈຸດໃດບໍ່? ຖ້າເຂົ້າໃຈເນາະ ຫຼືວ່າບໍ່ເຂົ້າໃຈຈຸດໃດກໍຖາມໄດ້ເນາະຕອນນີ້ເນາະ ແລ້ວດຽວເຮົາຈະໄປຮຽນຂັ້ນຕອນທີສອງ ຄືວິທີການຫາຈຸດເຂົ້າອອເດີເນາະທຸກຄົນເນາະ ເຮົາຄວນເຂົ້າຈຸດແບບໃດແດ່ເນາະ. ໂຕນີ້ມີໃຜມີຄຳຖາມບໍ່? ໂຕນີ້ສາມາດຖາມກັນເຂົ້າມາໄດ້ເນາະ ຈຸດນີ້ເນາະ. ນີ້ຄືໂຊນສີຂຽວເນາະ ເຮົາຫາຈັງຫວະບາຍເນາະ ໂຊນສີແດງເຮົາຫາຈັງຫວະເຊລ. ນີ້ງ່າຍໆເນາະ ວິທີການນຳໃຊ້ ແຕ່ວ່າເຮົາຕ້ອງມີວິໄນເນາະ ເທັກນິກໂຕນີ້ເນາະ ເຮົາຕ້ອງມີວິໄນ ເຂົ້າຕາມແຜນເທົ່ານັ້ນ. ຖ້າຫາກວ່າເຮົາອອກນອກແຜນປຸບ ອັດຕາເສຍຫຼາຍເລີຍ. ເຮົາຕ້ອງເທຣດຕາມແຜນທີ່ວ່າເຮົາໄດ້ວາງໄວ້ຕາມນີ້ເລີຍ ເພາະວ່າໃນ 2-3 ເດືອນກ່ອນເນາະທຸກຄົນເນາະ ຂ້ອຍກະປັ່ນຈາກງົບ 100 ຫຼຽນເນາະ 300 ຫຼຽນ ໄປຫາ 1000 ຫຼຽນ ນີ້ກະໃຊ້ເທັກນິກໂຕນີ້ເນາະທຸກຄົນເນາະ ຕັ້ງ SL TP ເອົາໄວ້ ນີ້ກຳໄລທຸກຄົນ ເຫັນບໍ່? ເວລາທີ່ມັນລົງມາທະລຸປຸບ ຄ່ອຍກົດບາຍ ນີ້ມີສັນຍານເຂົ້າມາ. ດຽວຖ້າບໍ່ມີຄຳຖາມເນາະ ດຽວເຮົາຈະໄປສູ່ຂັ້ນຕອນຕໍ່ໄປ ກໍຄືວິທີການຫາຈັງຫວະເຂົ້າອອເດີເນາະທຸກຄົນເນາະ. ຄືໃນຕະຫຼາດໂຕຈິງ ເຫັນບໍ່? ນີ້ໃນຕະຫຼາດໂຕຈິງເລີຍ ຈະເປັນຕະຫຼາດຂອງ TradingView ເນາະທຸກຄົນເນາະ ເຫັນບໍ່? ຈຸດນີ້ມັນທະລຸເນາະທຸກຄົນເນາະ ເຫັນບໍ່? ຈຸດນີ້ມັນທະລຸ ມັນໄດ້ທະລຸຂຶ້ນໄປເນາະ ແຕ່ວ່າສັນຍານຍັງບໍ່ທັນມາເນາະທຸກຄົນເນາະ ສັນຍານຢູ່ນີ້ຍັງບໍ່ທັນມາ ສະແດງວ່າເຮົາຈະຍັງບໍ່ທັນອອກອອເດີເນາະທຸກຄົນເນາະ. ຖ້າຫາກມັນທະລຸຂຶ້ນໄປ ແຕ່ວ່າສັນຍານຍັງບໍ່ມາ ເຮົາກໍຍັງບໍ່ທັນອອກອອເດີ ເຮົາຈະລໍຈົນກວ່າມັນຈະມີສັນຍານສີແດງແບບນີ້ເຂົ້າມາ ເຮົາຈັ່ງຄ່ອຍອອກອອເດີ. ອັນນີ້ຄືວິທີການນຳໃຊ້ ຖ້າຫາກວ່າຢາກຈະໃຫ້ແມ່ນຍຳແທ້ໆນີ້ ຕ້ອງລໍຖ້າຈົນກວ່າໂຕນີ້ກະທະລຸຂຶ້ນໄປ ທະລຸຂຶ້ນໄປ ແລ້ວມີສັນຍານເຂົ້າມາ ເຮົາກົດເຊລນີ້ ອັດຕາຊະນະຖືວ່າສູງເລີຍທຸກຄົນ ຖ້າຫາກວ່າມັນເປັນແບບນີ້. ແຕ່ຖ້າຫາກວ່າມັນເຄີຍທະລຸແບບນີ້ເນາະທຸກຄົນເນາະ ມັນເຄີຍທະລຸ ແຕ່ວ່າຈຸດເກົ່າຂອງມັນນີ້ມັນບໍ່ມີສັນຍານເນາະ ມັນເຄີຍທະລຸຊື່ໆ ແຕ່ວ່າຈຸດເກົ່າຢູ່ນີ້ມັນບໍ່ມີສັນຍານເຂົ້າມາ ແລ້ວມັນໄດ້ໄຊເວຢູ່ແຖວນີ້ເນາະ ມັນໄດ້ໄຊເວຢູ່ແຖວນີ້ ມັນຈະທະລຸແຕ່ບໍ່ທະລຸ ແລ້ວມັນເກີດມີສັນຍານເຂົ້າມາ ສະແດງວ່າເຮົາສາມາດຂາຍໄດ້ເນາະ ແຕ່ວ່າອັດຕາຊະນະອາດຈະບໍ່ຄ່ອຍໄດ້ສູງ. ຖ້າຫາກວ່າຢາກຈະໃຫ້ອັດຕາຊະນະສູງ ກໍຄືເຮົາຕ້ອງລໍຖ້າຈົນກວ່າມັນຈະມີສັນຍານເຂົ້າມາເນາະທຸກຄົນເນາະ. ສັນຍານເຂົ້າມາປະມານນີ້ເນາະ ນີ້ ເຮົາຕ້ອງລໍຖ້າຈົນກວ່າຈະມີສັນຍານຂຶ້ນມາແບບນີ້. ໂຕນີ້ກໍຕ້ອງທະລຸຄືກັນ ຖ້າຫາກວ່າບໍ່ທະລຸກໍບໍ່ສາມາດອອກອອເດີໄດ້ເນາະທຸກຄົນເນາະ. ກໍປະມານນີ້ ກໍຄືດຽວຂ້ອຍຈະຍ້ອນເບິ່ງຈຸດເບື້ອງຫຼັງໃຫ້ ຍ້ອນເບິ່ງກຣາຟທາງຫຼັງເນາະ. ສຳລັບໃນມື້ໜຶ່ງເນາະ ມັນຈະມີຢູ່ໝ່ອງປະມານສອງເຖິງສາມເທື່ອເດີ ສຳລັບເທັກນິກໂຕນີ້ເນາະ ໃນໜຶ່ງມື້ເນາະທຸກຄົນເນາະ ມັນອາດຈະບໍ່ໄດ້ມີຕະຫຼອດ. ໃນໜຶ່ງມື້ມັນຈະເກີດຢູ່ໝ່ອງປະມານສອງເຖິງສາມເທື່ອ ເຮົາກະພະຍາຍາມເຂົ້າມາເບິ່ງເນາະທຸກຄົນເນາະ ພະຍາຍາມເຂົ້າມາເບິ່ງກຣາຟ. ຄືຈຸດນີ້ເນາະ ເສັ້ນ RSI ມັນກະໄດ້ທະລຸລົງມາເນາະທຸກຄົນເນາະ ເສັ້ນ RSI ເນາະ ມັນທະລຸລົງມາ ແຕ່ວ່າບໍ່ມີສັນຍານເຂົ້າມາ ມັນກະຂຶ້ນເນາະ ແຕ່ມັນຈະຂຶ້ນບໍ່ຍາວ. ຖ້າຫາກວ່າຄົນທີ່ວ່າຢາກຈະກິນກຳໄລໄລຍະສັ້ນກະໄດ້ເນາະ ເທັກນິກໂຕນີ້ເນາະ ແຕ່ຖ້າຫາກວ່າສຳລັບຄົນທີ່ຖືຍາວເປັນຊົ່ວໂມງເປັນມື້ເນາະ ກະບໍ່ແນະນຳປານໃດ. ຖ້າຫາກວ່າຢາກຈະຖືຍາວນີ້ ແນະນຳໃຫ້ໃຊ້ເປັນເທັກນິກທີ່ວ່າຂ້ອຍສອນໄປມື້ກີ້ເລີຍ ໃຫ້ລໍຖ້າຈັງຫວະເຂົ້າມາເນາະທຸກຄົນເນາະ ນີ້ ລໍຖ້າຈັງຫວະຈົນກວ່າຈະມີສັນຍານເຂົ້າມາ. ດຽວຂ້ອຍຈະລອງຫາເບິ່ງ ຄືຈຸດນີ້ແຕ່ລະຄົນເຫັນບໍ່? ໂອເຄ ຈຸດນີ້ເນາະ ຖ້າຫາກວ່າເຮົາຖືຍາວນີ້ ເຮົາໄດ້ກຳໄລຫຼາຍເລີຍນະທຸກຄົນ ເຫັນບໍ່? ຈຸດນີ້ນີ້ ຖ້າຫາກວ່າເຮົາຖືຍາວນີ້ ຄື ຄືມັນມີສັນຍານເຂົ້າມາຕາມບົດຮຽນຂອງເຮົາເນາະທຸກຄົນເນາະ, ມີສັນຍານເຂົ້າມາຕາມບົດຮຽນຂອງເຮົາ ແລ້ວເສັ້ນ RSI ເນາະ ມັນກະໄດ້ທະລຸລົງມາເນາະທຸກຄົນເນາະ, ເສັ້ນ RSI ມັນທະລຸຂຶ້ນໄປເນາະ ຂໍອະໄພເນາະ, ມັນກະໄດ້ທຳການທະລຸຂຶ້ນໄປ ສະແດງວ່າເຮົາສາມາດເປີດອໍເດີເຊລໄດ້ເນາະທຸກຄົນເນາະ. ເຮົາເປີດອໍເດີເຊລຢູ່ປະມານໝ່ອງແຖວນີ້ເນາະທຸກຄົນເນາະ, ເຮົາຈະເປີດອໍເດີເຊລຢູ່ໝ່ອງປະມານແຖວນີ້ ດຽວ ເຮົາຈະເປີດອໍເດີເຊລຢູ່ໝ່ອງປະມານແຖວນີ້. ນີ້ SL ເຮົາກໍຈະຕັ້ງໃສ່ທາງເທິງເນາະທຸກຄົນເນາະ, SL ເນາະ ເຮົາຈະຕັ້ງໃສ່ທາງເທິງ. TP ນີ້ຊິຕັ້ງກໍຕັ້ງ ບໍ່ຕັ້ງກໍບໍ່ເປັນຫຍັງ. ຖ້າຫາກວ່າຢາກຈະຕັ້ງກໍລອງຫາຈຸດທີ່ວ່າເປັນແນວຮັບເກົ່າຂອງມັນ ທີ່ວ່າຄິດວ່າຈຸດນັ້ນມັນແຂງແຮງພໍສົມຄວນເນາະທຸກຄົນເນາະ, ຄືຈຸດນີ້ເນາະ ຈຸດທີ່ວ່າເປັນແນວຮັບທີ່ວ່າແຂງແຮງ ຕະຫຼາດມັນລົງມາຫາ ມັນມີໂອກາດທີ່ວ່າຈະຂຶ້ນໄປ ແຕ່ມັນຍັງບໍ່ຂຶ້ນເນາະ ຈຸດນີ້ເນາະ ມັນຍັງບໍ່ທັນຂຶ້ນໄປເທື່ອ. ເພາະວ່າຫຍັງ? ເພາະວ່າມັນຍັງບໍ່ທັນມີສັນຍານເຂົ້າມາເນາະ. ແມ່ນຢູ່ວ່າມັນທະລຸໂຕນີ້ເນາະ ມັນທະລຸເສັ້ນ RSI ມັນກະທະລຸລົງມາ ແຕ່ຍັງບໍ່ທັນມີສັນຍານບາຍເຂົ້າມາເນາະທຸກຄົນເນາະ. ຖ້າຫາກວ່າເຮົານຳໃຊ້ກ່ຽວກັບເທັກນິກໂຕນີ້ນີ້ ເຮົາຖືຍາວໃນໄລຍະປະມານໜຶ່ງມື້ນີ້ ອັດຕາຊະນະຖືວ່າສູງພໍສົມຄວນເລີຍເດ້ທຸກຄົນ. ຖ້າຫາກວ່າເຮົາໃຊ້ຄູ່ກັນນີ້ ແລ້ວກະເທຣດຕາມແຜນເນາະ, ຫຼັກໆກໍຄືໃຫ້ແຕ່ລະຄົນເທຣດຕາມແຜນເນາະ. ຖ້າຫາກວ່າອອກນອກແຜນຕອນໃດຄືເຈັ້ງເນາະທຸກຄົນເນາະ, ບອກຕົງໆ. ອອກນອກແຜນມັນກະມີເນາະ ອັດຕາຊະນະ ແຕ່ວ່າມັນຈະບໍ່ຄ່ອຍສູງຫຼາຍ. ຖ້າຫາກວ່າຢາກຈະໃຫ້ມັນສູງ ແນະນຳໃຫ້ເທຣດຕາມແຜນທີ່ວ່າເຮົາໄດ້ວາງໄວ້ເລີຍທຸກຄົນ. ຄືຈຸດນີ້ເນາະທຸກຄົນເນາະ ມັນທະລຸເນາະ ມັນທະລຸຂຶ້ນໄປປຸບ ມັນກະຈະລົງມາ ແຕ່ວ່າມັນບໍ່ມີສັນຍານເນາະ ມັນຈະລົງມາບໍ່ຍາວ. ຖ້າຫາກວ່າຢາກໃຫ້ມັນລົງມາຍາວ ຄືຈຸດນີ້ເນາະ ເຮົາຕ້ອງລໍຖ້າຈົນກວ່າຈະມີສັນຍານ ຄືຢູ່ໃນບົດຮຽນເນາະທຸກຄົນເນາະ ຄືກັບຢູ່ໃນບົດຮຽນເລີຍ. ນີ້ ເຫັນບໍ່? ຖ້າຫາກວ່າມັນມີສັນຍານເຂົ້າມາແບບສອງຈຸດແບບນີ້ນີ້ ມັນຈະຂຶ້ນຍາວເລີຍທຸກຄົນ, ມັນມີສັນຍານເຂົ້າມານີ້ ເຫັນບໍ່? ຖ້າຫາກວ່າເຮົາຖືໃນໄລຍະຍາວນີ້ເໝາະເນາະ, ເທັກນິກໂຕນີ້ນີ້ເໝາະສະເພາະຄົນທີ່ວ່າມັກຖືໃນໄລຍະຍາວ. ແຕ່ຖ້າຫາກວ່າຄົນທີ່ວ່າແບບຢາກຈະເທຣດເກັງກຳໄລໄລຍະສັ້ນນີ້ກະບໍ່ຄ່ອຍປານໃດ ບໍ່ຄ່ອຍແນະນຳປານໃດນະ ເພາະວ່າມັນອາດຈະໄດ້ກຳໄລຊ້າເນາະ. ຊ້າ ແຕ່ວ່າກຳໄລແນ່ນອນ ເພາະວ່າອັດຕາຊະນະສູງເດ້. ດຽວຈະລອງເປັນກຣາຟທອງຄຳເນາະ. ສຳລັບກຣາຟທອງຄຳນີ້ ມື້ນີ້ຕະຫຼາດປິດເດີ. ດຽວຈະຍ້ອນເບິ່ງກຣາຟທາງຫຼັງໃຫ້ເນາະ. ແນະນຳເນາະ ແນະນຳໃຫ້ໃຊ້ກັບກຣາຟ BTC ທອງຄຳເນາະທຸກຄົນເນາະ. ເຫັນບໍ່? ເຫັນບໍ່? ຈຸດນີ້ແຕ່ລະຄົນເຫັນບໍ່? ມັນໄດ້ທຳການທະລຸເສັ້ນໂຕນີ້ລົງມາເນາະທຸກຄົນເນາະ, ມັນໄດ້ທະລຸ. ດຽວ ນີ້ ມັນໄດ້ທະລຸເສັ້ນໂຕນີ້ລົງມາເນາະທຸກຄົນເນາະ, ແລ້ວມັນກະມີສັນຍານບາຍເຂົ້າມາ ສຳລັບກຣາຟ ໃນສ່ວນຂອງກຣາຟທອງຄຳເນາະທຸກຄົນເນາະ, ແລ້ວມັນກະມີສັນຍານບາຍເຂົ້າມາ. ຖ້າຫາກວ່າເຮົາອອກອໍເດີຢູ່ຈຸດນີ້ເນາະທຸກຄົນເນາະ, ມັນກະຈະຂຶ້ນໄປຍາວເລີຍແຫຼະ ນີ້ເຫັນບໍ່? ຖ້າຫາກວ່າອອກອໍເດີຢູ່ຈຸດນີ້ນີ້ ບວກຫຼາຍເຕີບເລີຍແຫຼະ. ຖ້າຫາກວ່າໄປຈາກ 0.05 ນີ້ ໂອເຄເລີຍທຸກຄົນ, ກຳໄລມື້ນີ້ເນາະ. ນີ້ ມັນກະຂຶ້ນຕາມເທຣນເລີຍທຸກຄົນ. ຂຶ້ນໄປປຸບ ເຮົາກະມີແຕ່ລໍຖ້າຈົນກວ່າຈະມີສັນຍານເຊລເຂົ້າມາ. ສັນຍານເຊລເຂົ້າມາປຸບແລ້ວ ເສັ້ນ RSI ເນາະ ມັນກະໄດ້ທະລຸຂຶ້ນໄປອີກເທື່ອໜຶ່ງເນາະ, ມັນໄດ້ທຳການທະລຸຂຶ້ນໄປອີກເທື່ອໜຶ່ງແບບນີ້. ທະລຸຂຶ້ນໄປປຸບ ມີສັນຍານເຂົ້າມາປັບ ເຊລທຸກຄົນ, ງ່າຍໆ ນີ້ ເຊລ. ແລ້ວກຣາຟມັນກະໄດ້ແລ່ນລົງມາເນາະທຸກຄົນເນາະ, ກຣາຟມັນແລ່ນລົງມາ ມາຮອດໃນໂຊນນີ້ເນາະ, ມາຮອດໂຊນນີ້ກະຖືວ່າໄຊເວຢູ່ໜ້ອຍໜຶ່ງເນາະທຸກຄົນເນາະ, ມັນອາດຈະໄຊເວໜ້ອຍໜຶ່ງແຖວນີ້ເນາະ. ແຕ່ຖ້າຫາກວ່າເຮົາເຊລຢູ່ຈຸດນີ້ ເຮົາກະຍັງມີກຳໄລຄືເກົ່າເນາະ, ເພາະວ່າກຣາຟມັນກະຍັງແລ່ນຢູ່ແຖວນີ້ຢູ່. ແລ້ວກະມາຮອດໃນຈຸດນີ້ເນາະທຸກຄົນເນາະ, ຕະຫຼາດມັນຍັງເປັນຕະຫຼາດໄຊເວຢູ່, ແລ້ວກະພໍດີມາຖືກຕະຫຼາດວັນສຸກເນາະທຸກຄົນເນາະ, ນີ້ ມັນກະທະລຸຢູ່ວະ ກະທະລຸໜ້ອຍໜຶ່ງເນາະທຸກຄົນເນາະ, ທະລຸໜ້ອຍໜຶ່ງ ແຕ່ກະບໍ່ໄດ້ທະລຸຍາວ ແລ້ວມີສັນຍານມາຢູ່ນີ້ ຖືວ່າບໍ່ແນະນຳໃຫ້ອອກອໍເດີປະມານນີ້ເນາະ. ຖ້າຫາກວ່າເຈີແບບນີ້ເນາະ ຄືເທັກນິກໂຕນີ້ນີ້ ຄືທີ່ຂ້ອຍໄດ້ບອກໄປວ່າແນະນຳໃຫ້ຖືຍາວເນາະທຸກຄົນເນາະ, ຄົນໃດທີ່ວ່າຢາກຈະເທຣດສັ້ນກະບໍ່ແນະນຳປານໃດ. ແຕ່ລະຄົນລອງຫຍໍ້ເບິ່ງກຣາຟໄດ້ເນາະ. ວິທີການເພີ່ມກະເຂົ້າໄປໃນ TradingView ເພີ່ມ Indicator ພິມຊື່ຂອງມັນລົງໄປເນາະ. ສຳລັບຊື່ຂອງ Indicator ນີ້ ດຽວຂ້ອຍຈະສົ່ງບົດຮຽນໃຫ້ເດີ ຫຼືວ່າສາມາດເຂົ້າໄປເບິ່ງຢູ່ໃນຊ່ອງ YouTube ຂ້ອຍໄດ້ເນາະທຸກຄົນເນາະ, ຊື່ຂອງ Indicator ໂຕນີ້ເນາະທຸກຄົນເນາະ. ນີ້ແມ່ນ Forex ຫຼືວ່າ DX ອາຈານ? ອາຈານ ຂໍຖາມແດ່ ຊື່ອັນນັ້ນ ຊື່ YouTube ຊື່ຫຍັງ? ພິມຄົ້ນຫາໄດ້ເລີຍເດີ SKOK ເນາະທຸກຄົນເນາະ. ໂຕນີ້ມັນຈະເປັນຊ່ອງຂອງຂ້ອຍເດີ ເຫັນບໍ່? SK ໂອເຄ 2222 ສອງສີ່ໂຕເນາະທຸກຄົນເນາະ. ອັນນີ້ມັນຈະເປັນຊ່ອງຂອງຂ້ອຍເນາະ. ສຳລັບເທັກນິກແມ່ນຂ້ອຍຈະສອນຢູ່ໃນນີ້ແຫຼະເດີ ເທັກນິກ. ໂອເຄ ເມື່ອກີ້ເຫັນມີຄົນຄອມເມັນ ດຽວຊິໄປເບິ່ງກ່ອນ. ໂຕນີ້ ເທັກນິກໂຕນີ້ນີ້ແນະນຳໃຫ້ໃຊ້ກັບທອງຄຳເດີ. ຄູ່ເງິນກະບໍ່ຄ່ອຍໄດ້ເທຣດປານໃດເນາະ. ຖ້າຫາກວ່າຢາກຈະເທຣດວັນເສົາວັນອາທິດ ກະລອງໄປປັບໃຊ້ເບິ່ງຄູ່ເງິນເນາະ. ກະລອງໃຊ້ເປັນ ສຳລັບທີ່ເຫັນຜົນດີເນາະ ຈະເປັນທອງຄຳກັບບິດຄອຍເນາະທຸກຄົນເນາະ ເຫັນຜົນດີເນາະ ທອງຄຳກັບບິດຄອຍ. ແລ້ວກະສ່ວນຫຼາຍກະມັກເທຣດສອງກຣາຟນີ້ເນາະ ເພາະວ່າຄູ່ເງິນກຣາຟອື່ນເນາະ ມັນສະເປດມັນຢາກຈະສູງແດ່ ກະເລີຍບໍ່ຄ່ອຍໄດ້ເທຣດປານໃດ. ສ່ວນຫຼາຍຈະໃຊ້ແຕ່ທອງຄຳກັບບິດຄອຍ. ໃນມື້ໜຶ່ງເນາະ ຈະມີຢູ່ສອງເທື່ອ. ແຕ່ລະຄົນມີຄຳຖາມອີກບໍ່? ມີຄຳຖາມບໍ່? ອາຈານ ບໍ່ມີ ເທຣດໄລຍະສັ້ນປະມານ ບໍ່ໄດ້ຍິນຄຳຖາມ ດຽວເວົ້າໃໝ່ໄດ້ບໍ່? ອະນຸຍາດອາຈານ. ໂດຍ. ເຈົ້າ ເຈົ້າ ກໍລະນີວ່າເຮົາເທຣດໄລຍະສັ້ນນີ້ນະ ເຮົາຄວນຖືວ່າປະມານຈັກຊົ່ວໂມງ ຫຼືວ່າຈັກນາທີ? ຖ້າໄລຍະສັ້ນນີ້ ເຮົາຈະປັບທາມເຟຣມລົງມານະທຸກຄົນເນາະ ເຮົາຈະປັບທາມເຟຣມລົງມາ. ວັນ ເດືອນ ທາມເຟຣມ 5 ນາທີຈະໄດ້ຜົນດີເນາະທຸກຄົນເນາະ. ຖ້າເຮົາຢາກຈະເທຣດໄລຍະສັ້ນເນາະ ທາມເຟຣມ 5 ນາທີຈະໄດ້ຜົນດີກວ່າ. ໂດຍ ເຂົ້າໃຈອາຈານ. ລອງໄປປັບໃຊ້ເນາະ ວິທີການໃຊ້ຄ້າຍຄືກັນເລີຍ. ນີ້ເຫັນບໍ່? ໃຫ້ລໍຖ້າຈົນກວ່າມັນຈະມີສັນຍານເຂົ້າມາເນາະທຸກຄົນເນາະ ແລ້ວກະລໍຖ້າຈົນກວ່າມັນຈະທະລຸ. ແຕ່ມັນຈະທະລຸຍາກເນາະທຸກຄົນເນາະ ຖ້າເຮົາທາມເຟຣມສັ້ນ. ແຕ່ຖ້າເຮົາເປັນທາມເຟຣມຍາວ ມັນຈະທະລຸງ່າຍ ແລ້ວກະຖືຍາວເລີຍ. ແລ້ວກະທີ່ແນະນຳໃຫ້ເນາະ ແນະນຳໃຫ້ກະແນະນຳໃຫ້ໃຊ້ເປັນທາມເຟຣມ 15 ນາທີເດີ. ທາມເຟຣມ 15 ນາທີນີ້ຖືວ່າຄ່ອນຂ້າງທີ່ຈະໂອເຄເນາະທຸກຄົນເນາະ ເພາະວ່າໃຊ້ແລ້ວກະອັດຕາຊະນະແລ້ວກະສູງ. ຖ້າມັນເກີດຂຶ້ນເທື່ອໜຶ່ງເນາະທຸກຄົນເນາະ ອັດຕາຊະນະສູງ. ຖ້າຄົນໃດທີ່ວ່າບໍ່ມັກຄວາມສ່ຽງເນາະ ແນະນຳໃຫ້ໃຊ້ເປັນທາມເຟຣມ 15 ນາທີ ແລ້ວກະລໍຖ້າຈັງຫວະມັນເຂົ້າມາຕາມແຜນປຽບ ແລ້ວກະເຂົ້າເລີຍທຸກຄົນ ເຂົ້າຕາມແຜນໄດ້ເລີຍ. ໂຕນີ້ມັນຈະເປັນເຟຣມ 15 ນາທີເດີ. ມີຄຳຖາມອີກບໍ່? ແຕ່ລະຄົນມີຄຳຖາມອີກບໍ່? ເພາະວ່າເວລາກະກິນມາຫຼາຍພໍສົມຄວນແລ້ວເນາະ. ແນະນຳຈັກນາທີ? ແນະນຳນີ້ ແນະນຳໃຫ້ໃຊ້ເປັນທາມເຟຣມ 15 ນາທີເດີ ເພາະວ່າມັນຈະແມ່ນຍຳກວ່າເນາະທຸກຄົນເນາະ. ຖ້າຢາກຈະເທຣດສັ້ນກະໃຊ້ເປັນທາມເຟຣມ 5 ນາທີເນາະ ຖ້າຢາກຈະເທຣດສັ້ນ. ຖ້າຢາກຈະຖືຍາວແບບບໍ່ມີຄວາມສ່ຽງກະໃຊ້ເປັນທາມເຟຣມ 15 ນາທີ ແລ້ວກະລໍຖ້າຈັງຫວະມັນເຂົ້າມາແລ້ວເຮົາຈັ່ງຄ່ອຍອອກເນາະ. ຄືລໍຖ້າຈັງຫວະແບບນີ້ເລີຍ. ເຮົາສາມາດ ຖ້າຫາກວ່າເຮົາມີທຶນເນາະ ສາມາດໄປອໍເດີໄດ້ຢູ່ 0.05 ຫຼືວ່າ 0.1 ເລີຍກະໄດ້ເນາະທຸກຄົນເນາະ ເພາະວ່າເທັກນິກໂຕນີ້ເຮົາຖືຍາວ. ຖ້າຫາກວ່າຄົນທີ່ວ່າມີທຶນພໍສົມຄວນເນາະ ເພາະວ່າອັດຕາຊະນະມັນສູງພໍສົມຄວນ ເຮົາຕ້ອງໝັ້ນໃຈໃນເທັກນິກຂອງເຮົາເນາະທຸກຄົນເນາະ. ມີຄຳຖາມອີກບໍ່? ຄົນອື່ນມີຄຳຖາມອີກບໍ່? ແນະນຳຄູ່ເງິນທີ່ເທຣດແດ່. ຄູ່ເງິນນີ້ຈະບໍ່ຄ່ອຍໄດ້ເທຣດໃດ໋ ຄູ່ເງິນນີ້ ສ່ວນຫຼາຍຈະເທຣດແຕ່ທອງຄຳກັບບິດຄອຍເນາະທຸກຄົນເນາະ. ແຕ່ກໍມີຄືກັນວັນເສົາອາທິດນີ້ ຖ້າຫາກວ່າມື້ໃດທີ່ວ່າແບບຢາກຈະ